ສາລອຍພີ່ນ້ອງ ແກ້ວໂຕ ສະດອຍ ໝາກສະດີ ສະລອຍ ສະດອຍ ສະລອຍ. ໂອ້ຍ ທີ່ຈັດເດີພໍ່ແມ່ພີ່ນ້ອງ. ປູກມາໃຫ້ງາມເນາະ. ກິນນຳກັນເດີພໍ່ແມ່ພີ່ນ້ອງເດີ. ນີ້ ຕົວນີ້ເບິ່ງດູ ພຸ້ນນະ ພໍ່ແມ່ພີ່ນ້ອງ. ເຈົ້າຂອງຍັງບໍ່ໄດ້ກິນ ເພາະກໍ ມາແຫ່ນຳກັນ ພໍ່ແມ່ພີ່ນ້ອງ. ໂອ້ຍ ໂອ້ຍ ຮ້ອນ. ປີໜ້າຊິລອງປູກສັກ ອັນນັ້ນ ເອົາອອກເປັນສວນໃຜສວນມັນງາມບໍ່ ຫຼືວ່າແນວໃດ? ມັກແນວໃດກໍປະສົມກັນໄດ້. ພໍລະຕິ ກິນເບິດຢູ່ບໍ່ຕູ້ ກິນເຂົ້າລະ. ຕໍ່ພໍ່ແມ່ພີ່ນ້ອງເບິ່ງໜ່ອຍ. ງາມໆ ທີ່ຈັດເລີຍ. ປູກໝາກສາລີບໍ່ໄດ້ເລື່ອງເນາະ. ປູກໝາກສາລອຍນີ້ທີ່ຈັດເລີຍ. ງາມ ເພາະວ່າມັນຊິກໍຍາມປູກແລ້ວ ຈະມາເອົາມາກິນ. ມາກິນນຳກັນເດີ FC ເດີ. ໄດ້ຕົວເປືອກອອກ FC FC. ຕົວມັນເປືອກອອກ. ຮ້ອງຫາ FC ເດີພໍ່ແມ່ພີ່ນ້ອງ. ຄັນບໍ່ມີ FC ຕິດຕາມກໍບໍ່ມີກຳລັງໃຈເດີພໍ່ແມ່ພີ່ນ້ອງ ເວົ້າຕົງໆເດ້. ມັນກໍມີ FC ຕິດຕາມ ເຮົາກໍດີໃຈ ຖ່າຍດີໃຈ ໃຫ້ພີ່ໃຫ້ນ້ອງໄດ້ເຫັນນຳກິນຫຍັງກໍເນາະ. ໂອເຄ. ເປັນຕາແຊບບໍ່? ທີ່ ແຊບຢູ່ແລ້ວ. ໝາກສາລອຍ ຂອງຂ້ອຍມັນຜັກໃຫຍ່ເດ້ ຜັກສາລອຍກໍໄດ້ເນາະ. ມັນມີຜັກເນາະ ຕົວໃຫຍ່. ແກ່ມັນເປັນຜັກພໍດີ. ເອົາໄວ້ໃຕ້ຕູ້ເຢັນພຸ້ນແຫຼະ ມັນເຢັນນະເຈົ້າ. ມາກິນນຳກັນພີ່ນ້ອງນີ້ເດ້ ໃຫ້ເບິ່ງໃກ້ໆ ເປັນຕາແຊບບໍ່? ອ່ອນໆ ນຸ້ມນວນ ນຸ້ມໆ ນຸ້ມ ໝາກສາລອຍຂ້ອຍນະ ໜຶ້ງໄວ້ແລ້ວກະ ໜຶ້ງມາໄວ້ກິນ ເພາະວ່າຊິໄດ້ປູກອີກລະ ຊິໂລກມັນຊິປູກອີກລະ ຊິປູກແຕ່ໝາກສາລອຍນີ້ນະ ຖ້າໝາກສາລີຊິບໍ່ປູກດອກປີນີ້ ເພາະວ່າໝາກສາລີນີ້ປູກຍາກ ມັນຫຼາຍດົນໂພດ. ໄດ້ກິນຮອດເດືອນ 10. ແມ່ນ ເດືອນ 10 ມັນກໍບໍ່ໄດ້ແມ່ນມີໜ່ວຍເບິດຊັ້ນນະ ມັນຖິ້ມເຄິ່ງໜຶ່ງນະ. ບໍ່ໄດ້ຕິ ຖ່າຍຫຼາຍລົງຕິກຕັອກນະ. ໂອເຄ ໂອເຄພີ່ນ້ອງ ມາກິນໝາກສາລອຍນຳກັນເດີພີ່ນ້ອງເດີ ແຊບໆ. ໂອເຄ ບາຍ.